າຍດີທຸກທ່ານ ພາມາເບິ່ງບັນຍາກາດການທ່ອງທ່ຽວ. ມື້ນີ້ນັກທ່ອງທ່ຽວລາວຫຼາຍສົມຄວນ ຍ້ອນວ່າເປັນມື້ພັກວຽກ ຊາວພວກແຮງງານຕ່າງໆ ໃນນະຄອນຫຼວງວຽງຈັນນີ້ມາທ່ຽວ ຖ່າຍຮູບ ຖ່າຍວິດີໂອຢູ່ທີ່ສວນປະຕູໄຊນະຄອນຫຼວງ. ວິດີໂອນີ້ຖ່າຍໃນມື້ວັນທີ 1 ພຶດສະພາ 2026 ເປັນວັນກຳມະກອນສາກົນຄົບຮອບ 140 ປີ. ໂອກາດວັນກຳມະກອນສາກົນຄົບຮອບ 40 ປີ ກະມີນັກທ່ອງທ່ຽວມາທ່ຽວປະຕູໄຊນະຄອນຫຼວງວຽງຈັນເປັນຈຳນວນຫຼາຍ. ນອກຈາກນັກທ່ອງທ່ຽວຕ່າງປະເທດ ຍັງມີນັກທ່ອງທ່ຽວລາວ. ນັກທ່ອງທ່ຽວລາວກໍພາໝູ່ມາທ່ຽວ ພາໝູ່ມາຖ່າຍຮູບຖ່າຍວິດີໂອຢູ່ສວນປະຕູໄຊ. ສວຍງາມເນາະ ຖ່າຍເອົາບັນຍາກາດ ຖ່າຍເອກະລັກຂອງຄວາມເປັນລາວ ລ້ານຊ້າງແຫຼະ. ວັດສຳຄັນ ເຂົາເຈົ້າກໍມັກມາຖ່າຍຮູບຢູ່ນີ້ແຫຼະເນາະ ຊິເປັນຖ່າຍແບບຖ່າຍຫຍັງ ຖ່າຍໂຄສະນາສິນຄ້າຕ່າງໆ ມາເອົາເອກະລັກຢູ່ທີ່ປະຕູໄຊ. ສວຍງາມ ສວຍງາມໄປອີກແບບໜຶ່ງເນາະ ເປັນເອກະລັກຂອງນະຄອນຫຼວງວຽງຈັນ. ວັນກຳມະກອນສາກົນ ນັກທ່ອງທ່ຽວມາຫຼາຍເນາະ ທ່ຽວລາວນີ້ຫຼາຍ ທ່ຽວລາວເບິດແຫຼະ. ພັກວຽກພັກງານ ເຂົາເຈົ້າກໍມາຍ່າງຫຼິ້ນ ມາຖ່າຍຮູບ ແຕ່ວ່າກໍບໍ່ຫຼາຍເທົ່ານັກທ່ອງທ່ຽວຈີນຄືເກົ່າ. ນັກທ່ອງທ່ຽວຈີນຫຼາຍທຸກມື້ ວ່າຊັ້ນ ບໍ່ຕ້ອງເຂົ້າໃຈຍາກເນາະ ເຂົາເຈົ້າມາງ່າຍເນາະ ຫຼາຍກວ່າແຕ່ກ່ອນ ວ່າຊະ ທຽບໃສ່ສະໄໝບໍ່ທັນມີລົດໄຟລາວຈີນ. ສະໄໝນັ້ນກໍບໍ່ຫຼາຍປານໃດດອກເນາະ ຫຼັງຈາກມີລົດໄຟລາວຈີນນີ້ ໂອ້ ທຸກມື້ ຫຼາຍທຸກມື້ເນາະ. ຫຼວງພະບາງຄືກັນ ວັງວຽງຄືກັນເນາະ ນະຄອນຫຼວງວຽງຈັນນີ້ກະຫຼາຍເນາະ. ເຂົາມາຮອດຫຼວງພະບາງ ແລ້ວກໍຖືວ່າມາວັງວຽງ ແລ້ວກໍມາວຽງຈັນໂລດແຫຼະ ໄປບໍ່ພາດດອກ ມາຮອດວຽງຈັນມາ. ແຕ່ວ່າຖ້າເສັ້ນທາງລົດໄຟຈາກວຽງຈັນໄປປາກເຊສຳເລັດນີ້ ຫ້ວຍ ເຂົ້າມາຮອດປະເທດລາວແລ້ວ ສົມມຸດວ່າຮອດຫຼວງພະບາງແລ້ວເນາະ ກໍຮອດປາກເຊໂລດແຫຼະ ໄປຮອດຄອນພະເພັງ ຮອດຫຼີຜີເມືອງໂຂງພຸ້ນແຫຼະໂລດເນາະ. ສະຖານທີ່ທ່ອງທ່ຽວບ່ອນຍິ່ງໃຫຍ່ນະ ເຂົາໄປໂລດແຫຼະເນາະ. ອັນນີ້ກໍໄປຄືກັນ ແຕ່ວ່າຍັງໄປບໍ່ສະດວກເທົ່າທີ່ປານໃດ ວ່າຊັ້ນຊະເນາະ. ໄປທາງລົດເມ ຫຼືວ່າທາງຍົນກໍຍັງແພງ. ອັນໄປທາງລົດໄຟມັນບໍ່ທັນຮອດລົດໄຟເນາະ ຖ້າວ່າຮອດແລ້ວກໍງ່າຍກວ່າເກົ່າ ວ່າຊັ້ນຊະ ງ່າຍຂຶ້ນຫຼາຍພຸ້ນແຫຼະ. ລົດໄຟມັນລາຄາຖືກກວ່າຍົນເດ້ເນາະ ແລ້ວກໍໄວກວ່າລົດເມ ຂີ່ລົດເມຍັງຊ້າຢູ່. ໄປປາກເຊ ໂອ້ຍ ຫຼາຍຊົ່ວໂມງ ໄປຕ່ຳຊະ 11 ຊົ່ວໂມງຫັ້ນ 12 ຊົ່ວໂມງຫັ້ນ ມີລົດເມແຕ່ວຽງຈັນຫາປາກເຊ. ຖ້າມີລົດໄຟເບິ່ງລະແມ່ຫັ້ນ ລົດໄຟກະປະມານ 4 ຊົ່ວໂມງແຫຼະ ຮອດປາກເຊ 4 ຊົ່ວໂມງປາຍ ຫຼື 5 ຊົ່ວໂມງນີ້ແຫຼະເນາະ ຄັນແມ່ນລົດໄຟເດ້. ແຕ່ດຽວນີ້ກະຍັງມີຫຼາຍຢູ່ນະຄອນຫຼວງວຽງຈັນນີ້ແຫຼະ ມັນຄົງລົດໄຟມາສຸດຢູ່ແຕ່ນະຄອນຫຼວງວຽງຈັນ. ດຽວນີ້ນັກທ່ອງທ່ຽວຈີນກະມາຮອດແຕ່ວຽງຈັນຫຼາຍເນາະ. ທຸລະກິດຫ້າງຮ້ານຕ່າງໆ ກະເຮັດທຸລະກິດກ່ຽວກັບການທ່ອງທ່ຽວ ຍົກຕົວຢ່າງວ່າ ບໍລິສັດນຳທ່ຽວ ຮ້ານອາຫານ ໂຮງແຮມ ເຮືອນພັກຈັ່ງຊີ້ ກະພໍໄດ້ນັກທ່ອງທ່ຽວຈີນນີ້ແຫຼະ ດຽວນີ້ກະໄດ້ເນາະ. ທຸລະກິດຂອງຈີນທີ່ລົງທຶນກ່ຽວກັບໂຮງແຮມນີ້ ເຂົາກະໄດ້ນັກທ່ອງທ່ຽວຈີນເຂົາເອງຫັ້ນແຫຼະໄປ. ແລ້ວລາວເຮົາກະໄດ້ເກັບພາສີນຳເຂົາ ເພາະວ່ານັກທ່ອງທ່ຽວມາພັກນຳເຂົາຫຼາຍ ເຂົາກະມີເງິນຈ່າຍພາສີ. ຄັນນັກທ່ອງທ່ຽວບໍ່ພັກຫຼາຍດອກ ກະບໍ່ມີເງິນຈ່າຍພາສີປານໃດ ກະຢາກຝືດເຄືອງແຫຼະ ການດຳເນີນທຸລະກິດຂອງເຂົາເຈົ້າກະໄດ້ເນາະ. ວ່າຊັ້ນ ນັກທ່ອງທ່ຽວຈີນເຂົ້າມາກະມີຜົນດີຫຼາຍເນາະ ໃຫ້ແກ່ທຸລະກິດເນາະ. ລັດຖະບານກະໄດ້ເກັບເງິນກ່ຽວກັບທຸລະກິດການທ່ອງທ່ຽວຂອງຄົນຈີນທີ່ມາລົງທຶນດ້ານການທ່ອງທ່ຽວຢູ່ລາວເຮົາຫັ້ນແຫຼະເນາະ. ຜົນດີຂອງການທ່ອງທ່ຽວຂອງນັກທ່ອງທ່ຽວທີ່ມາຫຼາຍວ່າຊັ້ນຊະ. ສ່ວນຜູ້ໃຊ້ນີ້ກໍນິຍົມກັນຖ່າຍຮູບ ຖ່າຍຮູບເອົາເອກະລັກຂອງນະຄອນຫຼວງວຽງຈັນ. າຍເນາະ ນີ້ ນັກທ່ອງທ່ຽວ ທ່ຽວຈີນ ຖ່າຍວ່າທຸກບ່ອນຫັ້ນລະ ມາຖ່າຍທັງກ້ອງປະຕູໄຊ ກໍຖ່າຍເອົາເພດານປະຕູໄຊ ມັນມີລວດລາຍສວຍສົດງົດງາມເດ້ ລວດລາຍເອກະລັກທີ່ເປັນເອກະລັກຂອງລາວ ເປັນການ ສິລະປະລວດລາຍທີ່ບັນຍາຍກ່ຽວກັບຕົວລະຄອນຢູ່ໃນວັນນະຄະດີເລື່ອງພະລັກພະລາມວ່າຊັ້ນຊະ ພະລັກພະລາມທີ່ວ່າດັດແປງມາຈາກວັນນະຄະດີຂອງອິນເດຍ ສະໄໝບູຮານພຸ້ນ ດັດມາເປັນພະລັກພະລາມສະບັບຂອງລາວວ່າຊັ້ນເນາະ. ກໍມີລວດລາຍຢູ່ໃນກ້ອງ ຫຼືວ່າເພດານປະຕູໄຊນີ້ເນາະ ສວຍງາມ ເພິ່ນກໍມັກຖ່າຍຮູບເອົາເນາະ ເປັນສູນລວມສິລະປະລວດລາຍລາວວ່າຊັ້ນຊະ ຢູ່ປະຕູໄຊນີ້ ສິລະປະຕົບແຕ່ງແບບລາວລ້ານຊ້າງນະ ແຕ່ວ່າຊົງການກໍ່ສ້າງ ຊົງຂອງມັນ ຂອງປະຕູໄຊ ຊົງຂອງນີ້ກໍແມ່ນຄ້າຍຄືປະຕູໄຊຢູ່ປະເທດຝຣັ່ງເສດພຸ້ນ ຢູ່ນະຄອນຫຼວງປາຣີ ປະເທດຝຣັ່ງພຸ້ນນະ ອັນຊົງ ຮູບຊົງວ່າຊັ້ນຊະ ແຕ່ວ່າລວດລາຍນີ້ແມ່ນລວດລາຍຂອງລາວລ້ວນໆເນາະ ຕົບແຕ່ງຕ່າງໆນີ້ ສິລະປະລວດລາຍຂອງລາວລ້ວນໆ ຢູ່ໃນປະຕູໄຊນີ້ເນາະ. ນັກທ່ອງທ່ຽວຈີນກໍຫຼາຍເນາະ ອັນນີ້ກໍນັກທ່ອງທ່ຽວຈີນ ຢືນຖ່າຍຮູບ ຕັ້ງທ່າຖ່າຍຮູບຕ່າງໆເນາະ ນັກທ່ອງທ່ຽວລາວປົນກັນໄປນະ ນັກທ່ອງທ່ຽວຫວຽດນາມຈຳນວນໜຶ່ງ. ນະ ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ກ່ອນ ຂອບໃຈທຸກທ່ານທີ່ຕິດຕາມຊົມຈົນຈົບ ຂໍອວຍພອນທຸກທ່ານຈົ່ງໂຊກດີມີຄວາມສຸກ ລ່ຳລວຍທຸກໆຄົນເດີ ຊ່ວຍກົດໄລກົດແຊໃຫ້ແດ່ເດີເຈົ້າ.